ານລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ສົ່ງໂທລະສານສະແດງຄວາມເຫັນໃຈຕໍ່ເຖິງຄູ່ຮ່ວມຕຳແໜ່ງຝ່າຍໄທ ຕໍ່ກັບເຫດການອຸບັດຕິເຫດຂອງລົດໄຟໂດຍສານດ່ວນຂະບວນພິເສດ ໃນເຂດກໍ່ສ້າງທາງລົດໄຟຄວາມໄວສູງໄທຈີນ ຢູ່ບໍລິເວນນະຄອນລາຊະສີມາ, ເຊິ່ງເນື້ອໃນໂທລະເລກມີດັ່ງນີ້. ພະນະທ່ານ ສີຫະສັກ ພວງເກດແກ້ວ ລັດຖະມົນຕີກະຊວງການຕ່າງປະເທດແຫ່ງລາຊະອານາຈັກໄທ, ຂ້າພະເຈົ້າມີຄວາມຮູ້ສຶກເສົ້າເສຍໃຈເປັນຢ່າງຍິ່ງ ທີ່ໄດ້ຊາບຂ່າວລົດໄຟໂດຍສານດ່ວນຂະບວນພິເສດ ຈາກນະຄອນບາງກອກໄປຍັງແຂວງອຸບົນລາຊະທານີ ໄດ້ເກີດອຸບັດຕິເຫດໃນເຂດກໍ່ສ້າງທາງລົດໄຟຄວາມໄວສູງໄທຈີນ ໃນຕອນເຊົ້າຂອງວັນທີ 14 ມັງກອນ 2026 ຢູ່ບໍລິເວນນະຄອນລາຊະສີມາ, ເຮັດໃຫ້ມີຜູ້ເສຍຊີວິດ ແລະ ບາດເຈັບຈຳນວນຫຼວງຫຼາຍ. ຕາງໜ້າໃຫ້ພະນັກງານກະຊວງການຕ່າງປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ໃນນາມສ່ວນຕົວ, ຂ້າພະເຈົ້າຂໍສະແດງຄວາມເສົ້າສະຫຼົດໃຈຢ່າງສຸດຊຶ້ງມາຍັງພະນະທ່ານ ແລະ ຜ່ານພະນະທ່ານໄປຍັງລັດຖະບານ, ກໍຄືປະຊາຊົນໄທທຸກຖ້ວນໜ້າ, ໂດຍສະເພາະຄອບຄົວຜູ້ຖືກເຄາະຮ້າຍ ແລະ ຜູ້ໄດ້ຮັບບາດເຈັບ, ກໍຄືຜູ້ໄດ້ຮັບຜົນກະທົບຈາກເຫດການທີ່ເກີດຂຶ້ນໃນຄັ້ງນີ້. ຂ້າພະເຈົ້າເຊື່ອໝັ້ນວ່າ ດ້ວຍຄວາມເອົາໃຈໃສ່ຢ່າງໃກ້ຊິດຂອງລັດຖະບານແຫ່ງລາຊະອານາຈັກໄທ, ກໍຄືການຮ່ວມແຮງຮ່ວມໃຈຂອງປະຊາຊົນໄທທົ່ວປະເທດ, ສະພາບຄວາມຫຍຸ້ງຍາກຈາກອຸບັດຕິເຫດໃນຄັ້ງນີ້ ຈະໄດ້ຮັບການແກ້ໄຂໂດຍໄວ. ດ້ວຍຄວາມເຄົາລົບນັບຖືຢ່າງສູງ, ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ.